ວິທີເຂົ້າຊານນະ ໃຫ້ເຈົ້າຈຳໄວ້ຈົນຮອດມື້ວັນຕາຍ ເຂົ້າໃຈບໍ່? ເຈົ້າບໍ່ຕ້ອງສັນຫຍັງ ສັນນ້ຳຈິບໆ ພໍຫຼໍ່ລ້ຽງ ເຂົ້າໃຈບໍ່ລູກ? ບໍ່ໃຫ້ທ້ອງນີ້ ບໍ່ໃຫ້ມັນມີອາຫານ ບໍ່ໃຫ້ມີອີ່ຫຍັງຢູ່ໃນທ້ອງ ໃຫ້ມັນໂລ່ງ ໃຫ້ມັນວ່າງ ເຂົ້າໃຈບໍ່ລູກ? ມັນຈະເຂົ້າໄດ້ສະບາຍ ເຂົ້າໄດ້ໄວ ໃຫ້ຮ່າງກາຍບໍ່ໃຫ້ມັນໜຽວ ບໍ່ໃຫ້ມັນໜຽວເນີນນະ ໃຫ້ມັນສະບາຍໆ ແບບມັນເຢັນ ເຈົ້ານັ່ງໄປນັ້ນ ບໍ່ຕ້ອງໄປທັບແຂ້ງທັບຂາ ເຫັນບໍ່ລູກ? ເຂົານັ່ງແບບສະບາຍໆ ນັ່ງແບບມືນີ້ ຈັ່ງຊີ້ເດ້ລູກ ແບບເຈົ້ານັ່ງນະ ຄໍຕົງໆເລີຍ ເຈົ້າດຶງລົມເຂົ້າໄປສາມບາດ ເຈົ້າອ້າປາກອອກມາປຶບ ນາທີດຽວເຂົ້າຊານໄດ້ເລີຍ ເຂົ້າໃຈບໍ່ລູກ? ເມື່ອມັນເຂົ້າໄປແລ້ວ ລົມລະອຽດໝົດ ດັບໄປປຶບ ໃຫ້ເຈົ້າຕັ້ງໝັ້ນໃນລົມ ມັນດັບກໍດັບ ຮູ້ມັນດັບຊື່ໆ ດັບໄປໂລດ ໃຫ້ມັນໄປໃສກໍເລື່ອງຂອງມັນ ເລື່ອງຂອງມັນ ແຕ່ກາບໃດປັນຍາເຮົາຍັງບໍ່ທັນເກີດນີ້ນະ ຈິດເຮົາຍັງບໍ່ໄດ້ຂາວສະອາດນີ້ ເຮົາຕ້ອງຮັກສາທາດສີ່ຂັນຫ້ານີ້ໄວ້ ເຂົ້າໃຈບໍ່? ຮັກສາເພື່ອຫຍັງ? ເພື່ອໃຫ້ຈິດຂາວສະອາດກ່ອນ ເພາະວ່າຈິດກຳລັງຄົນລະຄົນກັນ ເຫັນບໍ່ລູກ? ໃຫ້ຈຳໄວ້ ເວລາເຮົາເຂົ້າຊານນີ້ ມັນຊິໄປໃສ? ມີແຕ່ວ່າ ຂ້ານ້ອຍຂໍມອບກາຍຖວາຍຊີວິດແດ່ອົງສຳມາສຳພຸດທະເຈົ້າ ແດ່ພະພຸດ ພະທຳ ພະສົງ ເຫັນບໍ່ລູກ? ເວລາເຂົ້າສະມາທິ ມັນຊິເປັນຫຍັງກໍແລ້ວແຕ່ ເຂົ້າໄປເລີຍ ບໍ່ຕ້ອງໄປຢ້ານຫຍັງ ບໍ່ຕ້ອງໄປຢ້ານຕາຍ ເຫັນບໍ່ລູກ? ມອບຢ່າງດຽວ ເຫັນບໍ່ລູກ? ໃຫ້ຈື່ໄວ້ ໃຫ້ຈຳໄວ້ ເວລາເຂົ້າຊານ ເຂົ້າໄປເລີຍ ໃຫ້ມັນເກີດເວທະນາຫຍັງກະຊ່າງມັນ ປ່ອຍໄປເລີຍ ໃຫ້ມັນອິງ ອິງ ອິງ ດັບປຶ້ງໄປໂລດ 7 ຊົ່ວໂມງ ເມື່ອມັນເຂົ້າແລ້ວ ຮອດຕອນເຊົ້າ ມັນອີ່ມແລ້ວ ມັນຈະອອກມາ ຄາຍອອກ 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 ມັນແຈ້ງສະຫວ່າງຈ້າເລີຍ. ໃນເມື່ອເຈົ້າເຫັນໃນໜ່ວຍຕາເຈົ້າ ເມື່ອເຈົ້າຫຼັບຢູ່ນີ້ ເຈົ້າບໍ່ຕ້ອງອອກ ເຫັນບໍ່ລູກ? ເບິ່ງມັນ ໂອ້ ມັນສະຫວ່າງ ໃຫ້ຮູ້ວ່າມັນສະຫວ່າງ ເຫັນບໍ່? ຄັນມັນສະຫວ່າງໝົດ ກໍເບິ່ງມັນຮູ້ ໂອ້ ມັນສະຫວ່າງ ມັນເປັນຫຍັງ? ມັນເປັນກົນຂອງຈິດ ມັນຫຼອກຕາ ມັນແສງສະຫວ່າງເລີຍລູກເດ້ ເຫັນບໍ່? ມັນຈ້າ ເບິ່ງມັນ ເຂົາເບິ່ງມັນຢູ່ຫັ້ນແຫຼະ ບໍ່ຕ້ອງອອກ ຈົນມັນອີ່ມພຸ້ນ ຈົນສະມາທິອີ່ມມື້ໃດ ແລະສະຕິມັນຈະເກີດ ຄວາມປຸງແຕ່ງມັນຈະຕັດ ມັນຈະບໍ່ມີຫຍັງ. ເມື່ອຈິດເຈົ້າລະອຽດແລ້ວ ເຈົ້າບໍ່ມີພວກລາຄະ ໂທສະ ໂມຫະ ພວກໂລພະເຈົ້າບໍ່ມີ ຄວາມອາຄາດພະຍາບາດເຈົ້າກໍບໍ່ມີ ຈິດເຈົ້າອ່ອນໂຍນ ຈະເຂົ້າໄດ້ໄວ ນີ້ເມື່ອລູກ ເມື່ອເຂົ້າໄດ້ໄວແລ້ວ ເຈົ້າຈຳໄວ້ ມື້ໃດເຈົ້າອອກຈາກສະມາທິ ຈະລະນຶກເຖິງຜູ້ມີພະຄຸນ ນີ້ເມື່ອລູກ ຄືພໍ່ກັບແມ່ ຄືຄຳສອນອົງສຳມາສຳພຸດທະເຈົ້າ ບໍ່ນອກໃຈເພິ່ນ ນີ້ເມື່ອລູກ ເຮັດຕາມຄຳສອນ ບໍ່ເຮັດສິ່ງທີ່ 10 ຢ່າງທີ່ເພິ່ນບັນຍັດໄວ້ ນີ້ເມື່ອລູກ ຈົ່ງກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ ຕໍ່ຄູບາອາຈານ ຕໍ່ອົງສຳມາສຳພຸດທະເຈົ້າ ຍິນບໍ່ລູກ? ຮັກພໍ່ ຕ້ອງບໍ່ນອກໃຈພໍ່ ຍິນບໍ່? ໃຫ້ມີແຕ່ພະພຸດ ພະທຳ ພະສົງ ຍິນບໍ່ລູກ?